ແລະທີ່ວ່າເຈົ້າຂໍຄວາມຊ່ວຍເຫຼືອນີ້ ຄືກ່ຽວກັບຫຍັງແດ່? ພໍດີນະ ຂ້ອຍຕ້ອງກິນຢາປະຈຳຫັ້ນນະ. ມັນເປັນໂລກກະເພາະປັດສະວະນີ້ມັນຮຸນແຮງ ກໍເລີຍກິນຢາແບບປະຈຳ ແລະໂລກມັນແບບເປັນໂລກທີ່ແບບທ່ານໝໍກໍປົວຍາກຫັ້ນນະ ມີແຕ່ວ່າຊື້ຢາຕະຫຼອດ. ຄືຄຳເວົ້າ FC ແຫຼະພໍ່ພີ່ນ້ອງເອີຍເນາະ ຍັງບໍ່ຮອດ 10 ປາຍມື້ ລາວກໍໂທມາໃຫ້ທີມງານເຮົາໄປຮັບ ແລະທາງນ້ອງມະນາວກໍໄດ້ ທາງສາວນວນກໍເລີຍວ່າ ບໍ່ຕ້ອງໄປຮັບລາວເນາະ ເພາະວ່າປະໃຫ້ລາວຢູ່ກັບລູກກັບຜົວ ແລະກໍຕັ້ງສະຕິທຳງານທຳການຂອງລາວເນາະ. ຖ້າວ່າທາງເຮົາຮັບເນາະ ຫຼືວ່າຕົກລົງໄປຮັບລາວເນາະ ລາວກໍຊິຂຶ້ນລົດມາ. ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ປ້າດຸງເບິດສູ່ຜູ້ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາວນວນຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍທາງສາວນວນກໍວ່າຊິໂທຫາທາງເອື້ອຍທີ່ວ່າເພິ່ນຂໍຄວາມຊ່ວຍເຫຼືອແຫຼະ ພີ່ນ້ອງເອີຍ. ກໍຫຼາຍມື້ແລ້ວເນາະ ທີ່ເພິ່ນທັກມາຫາທາງສາວນວນຫັ້ນແຫຼະ ຂໍຄວາມຊ່ວຍເຫຼືອ. ເພິ່ນກໍຢູ່ເຊໂນວ່າຊັ້ນເນາະ ເມືອງອຸທຸມພອນນີ້ແຫຼະທຸກຄົນເອີຍ. ທາງສາວນວນກໍວ່າຊິເຂົ້າໄປຫາເພິ່ນຢູ່ເນາະ ແຕ່ວ່າຊັກຊວນທີມງານຫັ້ນແຫຼະເນາະ ແຕ່ວ່າຫຼາຍຜູ້ຫຼາຍຄົນກໍຍັງບໍ່ວ່າງ ພີ່ນ້ອງເອີຍ. ກໍເລີຍວ່າຖ້າມີໂອກາດ ຫຼືວ່າມີເວລາກໍຊິເຂົ້າໄປແວະຫາທາງເອື້ອຍເພິ່ນເນາະ. ມື້ນີ້ກໍທາງສາວນວນກໍວ່າຊິຖາມເນາະ ຄວາມເປັນໄປມາຂອງທາງເພິ່ນເນາະ ວ່າເປັນຈັ່ງໃດ ພີ່ນ້ອງເອີຍ. ເພິ່ນຄືຂໍຄວາມຊ່ວຍເຫຼືອຈາກທາງສາວນວນເນາະ ແຕ່ບໍ່ຮູ້ວ່າທາງສາວນວນກໍຊິຊ່ວຍເຫຼືອຫຍັງເພິ່ນໄດ້ແດ່ເນາະ ພີ່ນ້ອງເນາະ. ຖ້າວ່າບໍ່ໜັກບໍ່ໜາເນາະ ພໍຊ່ອຍໄດ້ກໍຊິຊ່ອຍເນາະ ຖ້າວ່າມັນເກີນກຳລັງເຮົາກໍຊິບໍ່ສາມາດຊ່ອຍໄດ້ ຊິປະມານນີ້ເນາະທຸກຄົນເນາະ. ທາງສາວນວນກໍເລີຍຢາກຖາມທີ່ໄປທີ່ມາຂອງລາວເນາະ ວ່າເປັນມາແບບໃດ ແລະ ເພາະສາເຫດຫຍັງເນາະ ລາວຄືຂໍຄວາມຊ່ວຍເຫຼືອຈາກເຮົາຫັ້ນນະ ປະມານນີ້ເນາະ. ມື້ນີ້ກໍຖືວ່າມີໂອກາດ ແລ້ວກໍຊິເຂົ້າ ຫຼືວ່າຊິໂທໄປຫາລາວເນາະ ເພາະວ່າທາງສາວນວນກໍແຊັດໄປຫາລາວແລ້ວວ່າລາວວ່າງ ແລ້ວກໍພໍຄຸຍໄດ້ບໍ່ເນາະ. ເພາະວ່າທາງເອື້ອຍເພິ່ນມີອາການແບບວ່າລົ້ມປ່ວຍ ຫຼືວ່າບໍ່ສະບາຍໃນຕົນໃນໂຕແຫຼະ ພີ່ນ້ອງເອີຍເນາະ. ແຕ່ວ່າຊິເປັນໃນຄອບຄົວຫຼາຍສິ່ງຫຼາຍຢ່າງ ອັນນີ້ເຮົາກໍຍັງບໍ່ຮູ້ລາຍລະອຽດປານໃດເນາະ ພີ່ນ້ອງເນາະ. ຈັ່ງໃດກໍພຸ້ນລະ ເຂົ້າໄປແອ່ນໄປລົມ ຫຼືວ່າໄປໄຖ່ໄປຖາມທາງເອື້ອຍເພິ່ນເນາະ. ໂດຍ ເນາະທຸກຄົນ ກະທາງສາວນວນກະຊິໂທຫາທາງເອື້ອຍເພິ່ນກ່ອນເນາະ ວ່າຂໍຄວາມຊ່ວຍເຫຼືອແບບໃດເນາະ ແລ້ວກະຝາກທຸກໆຄົນຫັ້ນແຫຼະເນາະ ເປັນກຳລັງແຮງໃຈ ແລ້ວກະພິຈາລະນາໄຕ່ຕອງນຳກັນເນາະທຸກຄົນເນາະ. ຈັ່ງໃດກະໄປລົມໄປຟັງຈາກລາຍລະອຽດຈາກເອື້ອຍເພິ່ນເລີຍເນາະ. ເອື້ອຍເພິ່ນຊື່ມີມີເນາະ ແຕ່ໜ້າເຟສ ແຕ່ວ່າຊື່ຈິງເພິ່ນບໍ່ຮູ້ວ່າຊື່ຫຍັງ. ໂອ້ ເນາະ ເອື້ອຍເພິ່ນຍັງບໍ່ວ່າງຮັບສາຍເນາະທຸກຄົນເນາະ. ເພິ່ນຂຽນມາວ່າ ພໍດີຂ້ອຍຖ່າຍເບົາດຸຫຼາຍວ່າຊັ້ນເນາະ. ສະຫຼຸບແລ້ວເພິ່ນຊິສະດວກການໂທ ຫຼືວ່າຄຸຍໄຖ່ຖາມບໍ່ ຫຼືວ່າແນວໃດເນາະ. ເພິ່ນວ່າ ພໍດີຂ້ອຍຖ່າຍເບົາດຸຫຼາຍ ຂໍໂທດສຽງເດີ. ໄດ້ ໄດ້ເອື້ອຍ ໄດ້. ເພິ່ນວ່າບໍ່ກ້າເປີດວິດີໂອຄໍປະມານນີ້ເນາະ ແລ້ວກະເພິ່ນຊິຖ່າຍເບົາດຸໆ ເພິ່ນວ່າປະມານນີ້ ໃຊ້ສຽງແທນໄດ້ບໍ່ ປະມານນີ້ນະເນາະ. ທາງສາວນວນກໍເລີຍວ່າໄດ້ເນາະ. ຕອນນີ້ເພິ່ນສະດວກໄດ້ບໍ່ ໄດ້ບໍ່ ແນວໃດ? ມີແຕ່ວ່າເອື້ອຍສະດວກເນາະ ແລ້ວກະໂທມາຫານ້ອງເລີຍກໍໄດ້ ຫຼືວ່າແນວໃດ ຫຼືຊິໃຫ້ນ້ອງໂທກັບ? ເບົາດຸມັນຊິໄດ້ຢູ່ບໍ່ ເພາະວ່າບາງເທື່ອມັນກໍບໍ່ຮອດ 5 ນາທີ ມັນກໍຈະປວດຖ່າຍເບົາແລ້ວຫັ້ນນະ. ເຈົ້າ ມັນຊິບໍ່ຍາກເຈົ້າບໍ່ ຫຼືວ່າຈັ່ງໃດ? ຖ້າວ່າເອື້ອຍບໍ່ສະດວກ ຫຼືວ່າແບບມັນຖ່າຍດຸເບົາໆ ໂອ້ ຖ້າເອື້ອຍບໍ່ສະດວກກໍບໍ່ເປັນຫຍັງຊະເອື້ອຍ. ມີແຕ່ວ່າມື້ໃດເຮົາເຂົ້າໄປ ດຽວຄ່ອຍວ່າກັນຊະເນາະ. ດຽວຊິແຈ້ງລ່ວງໜ້າເດີ ຖ້າວ່າມື້ໃດເຂົ້າໄປຫັ້ນນະ. ຖ້າວ່າເອື້ອຍບໍ່ສະດວກເລື່ອງການລົມ ຫຼືວ່າຄຸຍກັນກະບໍ່ເປັນຫຍັງ. ມີແຕ່ວ່າເອົາໄວ້ພໍ້ໜ້າກັນ ດຽວຄ່ອຍວ່າກັນເນາະ. ຖືວ່າເອື້ອຍນີ້ເປັນໂລກເບົາຫວານແມ່ນບໍ່? ໂດຍເອື້ອຍ ສະບາຍດີ. ຮັລໂຫຼ. ໂດຍ. ໂດຍ ສະບາຍດີ. ໄດ້ຍິນຊັດເຈນຢູ່ບໍ່? ຈະຫຽວລູກແມ່ເດີ ເພາະວ່າໄດ້ທ່ຽວຖ່າຍເບົາຕະຫຼອດນະ. ໂອ້ ຂໍອະນຸຍາດຖາມເອື້ອຍເດີ ເອື້ອຍຊື່ຈັ່ງໃດເນາະ? ຫື? ຊື່ເຈົ້ານະ ຊື່ຈັ່ງໃດ? ອໍ ຊື່ໝີ. ຊື່ໝີເນາະ. ອາຍຸຈັກປີແຫຼະ? ຮັລໂຫຼ ເອື້ອຍໄດ້ຍິນຢູ່ບໍ່? ໂດຍ. ອາຍຸເອື້ອຍຈັກປີແລ້ວ? ດຽວຈະຖາມມາແລ້ວຂ້ອຍຈະຕອບ ຫຼືວ່າຂ້ອຍເວົ້າກ່ຽວກັບເລື່ອງຂ້ອຍເປັນບໍ່? ຈັ່ງໃດກໍ ໄດ້ຍິນສຽງກັນຢູ່ບໍ່? ຂ້ອຍໄດ້ຍິນສຽງເຈົ້າ ເຈົ້າໄດ້ຍິນສຽງຂ້ອຍບໍ່? ໄດ້ຍິນ ໄດ້ຍິນ. ເຮົາຖາມວ່າອາຍຸເຈົ້າເທົ່າໃດ ເພື່ອວ່າຊິເອີ້ນຖືກຫັ້ນນາ ວ່າເຈົ້າເປັນເອື້ອຍບໍ່ ຫຼືວ່າແບບສ່ຳກັນ? ຂ້ອຍອາຍຸ 26 ປີ. ໂອ້ 26 ປີ. ໂດຍ. ແລ້ວບ້ານເກີດນີ້ແມ່ນຢູ່ເຊໂນແມ່ນບໍ່? ແມ່ນ. ໂອ້. ຢູ່ແຖວທາງເຂົ້າບີບເຂົ້າປຸ້ນ. ທາງເຂົ້າບີບເຂົ້າປຸ້ນ. ແລະທີ່ວ່າເຈົ້າອັນນ່າ ຂໍຄວາມຊ່ວຍເຫຼືອນີ້ ຄືກ່ຽວກັບຫຍັງແດ່? ພໍດີນະ ຂ້ອຍຕ້ອງກິນຢາປະຈຳຫັ້ນນະ. ມັນເປັນໂລກອັນກະເພາະປັດສະວະນີ້ມັນຮຸນແຮງ ກໍເລີຍກິນຢາແບບປະຈຳ ແລະໂລກຕາກໍຄືແບບມັນແພ້ແຮງ. ມັນແບບເປັນໂລກທີ່ແບບທ່ານໝໍກໍປົວຍາກຫັ້ນນະ ມີແຕ່ວ່າຊື້ຢາຕະຫຼອດ. ບາງທີກໍມັນເປັນໜັກກໍລ້າງຕາມື້ລະເປັນກ່ອງ. ໂອ້. ກໍເລີຍຢາກຂໍຄວາມຊ່ວຍເຫຼືອຄ່າຢາ. ບັດນີ້ຈະເປັນມາຈັກປີແລ້ວ ອາການແບບນີ້? 8 ປີ. ໂອ້ 8 ປີແລ້ວ. ແລະທັງເຈົ້າອາໄສຢູ່ກັບໃຜຊະ? ເຮົາໂທໃໝ່ເປັນຫຍັງເນາະ ເອົາໂທເຫັນໜ້າໂລດເນາະ. ໄດ້ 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 ແຕ່ເຈົ້າສະດວກ. ໂທໃໝ່ໄດ້ບໍ່? ໄດ້ ໄດ້ ໄດ້. ໂທໃໝ່ເນາະ. ໂອເຄ ໂອເຄ. ເອົາເນາະ ພີ່ນ້ອງເອີຍ ແບບເວົ້າກັນຍັງບໍ່ຮູ້ເລື່ອງປານໃດ ເພາະວ່າຈັກສຽງອີ່ຫຍັງແຈ້ວໆເນາະ. ພໍຮູ້ແລ້ວ ທາງສາວນວນກໍຂໍຄວາມຊ່ວຍເຫຼືອນີ້ ແບບວ່າເຈັບໄຂ້ໄອອຸ່ນເນາະ ແບບວ່າຈົນປັນຍາ ຄືວ່າລາວເປັນຫຼາຍປີແລ້ວເນາະ 8 ປີແລ້ວນີ້ ລາວຂໍຄວາມຊ່ວຍເຫຼືອເນາະ ອາດຊິບໍ່ໄຫວເລື່ອງຫືດຢາທານັງປະມານນີ້ເນາະ. ນີ້ລະ ພໍ່ແມ່ພີ່ນ້ອງເອີຍ ໂລກໄພໄຂ້ເຈັບ ບໍ່ມີໃຜຢາກເປັນເນາະ ແຕ່ວ່າມັນເຖິງຂັ້ນເຖິງຄາວຂອງເຮົາແລ້ວເນາະ ເງິນເທົ່າໃດກໍຊິບໍ່ຕໍ່ບໍ່ທົນເນາະ ເລື່ອງທີ່ວ່າເຮົາເປັນນີ້ລະ. ຖ້າບໍ່ມີຢາກະບໍ່ສາມາດຢູ່ໄດ້ເນາະ ຄົນເຮົາເນາະ. ຖ້າວ່າປະຢາ ອາການຂອງເຮົາກະມັນຊິໜັກຂຶ້ນໄປອີກເນາະ ຫຼືວ່າຊິໜັກໄປໜ້າຫັ້ນແຫຼະເນາະ. ເພິ່ນຍັງບໍ່ສະດວກ ເພິ່ນວ່າຊິໂທກັບອີກເນາະ. ເອົ້າ ຈັ່ງໃດຟັງເພິ່ນໂທມາອີກເນາະ. ເນາະ ພີ່ນ້ອງ ສະຫຼຸບແລ້ວເພິ່ນສົ່ງສຽງມາອີກເນາະ ລອບທີສອງເນາະ ກໍຄືເພິ່ນບໍ່ສະດວກວ່າຊັ້ນເນາະ. ເພິ່ນກໍເລີຍແນະນຳວ່າໃຫ້ທາງສາວນວນນະ ມື້ໃດເຂົ້າໄປຫາເພິ່ນເນາະ ຈັ່ງຄຸຍກັນເລື່ອງນີ້ ປະມານນີ້ເນາະ. ຖ້າເພິ່ນບໍ່ສະດວກກໍບໍ່ເປັນຫຍັງເນາະ ພີ່ນ້ອງເນາະ. ຄືວ່າການຖ່າຍທຳ ຫຼື ທຳຄລິບເຜີຍແຜ່ນີ້ເນາະ ມັນກໍຂຶ້ນຢູ່ກັບວ່າຄົນທີ່ຂໍຄວາມຊ່ວຍເຫຼືອເນາະ ກ້າເວົ້າ ແລະກໍກ້າອອກຄລິບເນາະ ຈຶ່ງສາມາດແບບຖ່າຍທຳໄດ້ເນາະ. ເພາະວ່າເຮົາກໍໄປຖ່າຍທຳນີ້ຕ້ອງເອົາລົງໂຊຊຽວ ຫຼືວ່າທຳຄລິບຢູ່ແລ້ວເນາະ ແລະກໍຖາມຄວາມເປັນມາ ຫຼືວ່າຖານະການຄອງທີ່ຜູ້ກ່ຽວເນາະ ເປັນມາວ່າເປັນແບບໃດ ແລະ ຍາດຕິພີ່ນ້ອງ ແລະ ຜູ້ທີ່ດູແລເນາະ ຂາດເຂີນແບບໃດ ຄອບຄົວລຳບາກບໍ່ ຫຼືວ່າມີຄົນໃດຄົນໜຶ່ງ ຫຼືວ່າຍາດຕິພີ່ນ້ອງ ມີຄົນຊ່ວຍເຫຼືອຢູ່ ຫຼືວ່າແນວໃດເນາະ. ການຊ່ວຍເຫຼືອນີ້ມັນກະບໍ່ແມ່ນວ່າຊ່ວຍເຫຼືອແບບງ່າຍໆເນາະ ຫຼືວ່າໄດ້ມາງ່າຍໆເນາະທຸກຄົນເນາະ. ອັນນີ້ຂຶ້ນຢູ່ກັບວ່າຜູ້ຫຼັກຜູ້ໃຫຍ່ເນາະ ທີ່ເພິ່ນເຫັນຄລິບເຮົາ ຫຼືວ່າເຜີຍແຜ່ເນາະ ຜູ້ເພິ່ນຢາກທຳບຸນທຳທານ ຫຼືຢາກຊ່ອຍພຽງເທົ່ານັ້ນເນາະ ຈຶ່ງສາມາດແບບຊ່ອຍຊູເຈົ້າໄດ້ເນາະ. ຄືເຮົານີ້ສາມາດແຕ່ວ່າທຳຄລິບ ຫຼືວ່າຖ່າຍທຳລົງໄປ ແຕ່ວ່າຊ່ອຍໄດ້ບໍ່ ກໍຊ່ອຍທຳຄລິບທຳຫຍັງນີ້ເຜີຍແຜ່ເນາະ ຖືວ່າເຮົາເປັນຄົນຊ່ອຍເຫຼືອເພິ່ນແລ້ວເນາະ. ເພາະວ່າເຮົານີ້ເອງນີ້ກໍບໍ່ສາມາດແບບວ່າຊ່ອຍເງິນ ຫຼືວ່າຊ່ອຍຫຍັງໄດ້ນະເນາະ ພີ່ນ້ອງເອີຍ. ຫຼາຍຜູ້ຫຼາຍຄົນ FC ທຸກໆຄົນເນາະ ເພິ່ນກໍອາດຊິຮູ້ເນາະ ກ່ຽວກັບວ່າສາຍບຸນເນາະ. ບໍ່ສະນັ້ນເນາະ ບໍ່ເອີ້ນວ່າສາຍບຸນເນາະທຸກຄົນເນາະ. ກໍຊິເວົ້າເລີຍວ່າເປັນຜູ້ໃຫຍ່ໃຈດີໂດຍຕົງ ຫຼືວ່າດ້ວຍຕົວເອງເນາະ. ຈັ່ງໃດກໍໃຫ້ທຸກຄົນເຂົ້າໃຈໃນສິ່ງນີ້ເນາະທຸກຄົນເນາະ. ອັນນີ້ຄືເພິ່ນບໍ່ສະດວກກະບໍ່ເປັນຫຍັງເນາະ ຄືເຮົາກະຊິຍຸຕິສ່ຳນີ້ເນາະ ເພາະວ່າເຮົາກະບໍ່ກ້າວກ່າຍ ຫຼືວ່າເວົ້າເກີນຂອບເຂດ ຫຼືວ່າຄວາມບໍ່ຮູ້ບໍ່ເຫັນເຮົາເນາະ. ຊິປະມານນີ້ເນາະທຸກຄົນເນາະ ກະບໍ່ເປັນຫຍັງ ເພິ່ນບໍ່ສະດວກ ເຮົາກະຊິບໍ່ສາມາດຖາມເພິ່ນຕໍ່ໄດ້ເນາະ. ຈັ່ງໃດມາຕໍ່ກັນເລື່ອງທາງນ້ອງມະນາວເນາະ ບາດນີ້. ມື້ວານນີ້ທາງສາວນວນກໍໄປຫາໜໍ່ໄມ້ ພີ່ນ້ອງເອີຍເນາະ ນຸ່ງເສື້ອໄປແລ້ວກໍໄປຕື່ນຄຳເວົ້າໝູ່ຫັ້ນແຫຼະ ຖ້ວງໜໍ່ໄມ້ໃຫຍ່ເນາະ ໂລດເຂົ້າໄປບັດໜາມເກາະເສື້ອຂາດຈວກມື້ວານນີ້. ກໍເລີຍໄດ້ຍິນທາງສາວໄດເນາະ ເວົ້າໃຫ້ຟັງ ເພາະວ່ານ້ອງມະນາວນີ້ເພິ່ນຊິຮູ້ເຟສຮູ້ລາຍທາງສາວໄດເນາະ. ທາງຂ້ອຍນີ້ກໍບໍ່ໄດ້ມີເຟສມີລາຍເພິ່ນ ແລະກໍບໍ່ໄດ້ຂໍເພິ່ນອີກເນາະ ແຕ່ເພິ່ນໂທມາຫາທາງສາວໄດເນາະ ມື້ວານນີ້ແຫຼະ ກໍໄດ້ຍິນທາງສາວໄດເພິ່ນເລົ່າໃຫ້ຟັງວ່າ ທາງມະນາວຂໍຄວາມຊ່ວຍເຫຼືອວ່າຊັ້ນເນາະ ຄືຢາກໃຫ້ທາງທີມງານນີ້ໄປຮັບວ່າຊັ້ນ ໄປຮັບມາແຕ່ງານ. ແຕ່ທາງສາວນວນນີ້ກໍບອກວ່າ ບໍ່ໄປດີກວ່າເນາະ. ເພາະຫຍັງຄືວ່າຈັ່ງຊັ້ນ ເພາະວ່າເຮົາກໍ ບໍ່ສະດວກທີ່ຈະໄປຮັບເພິ່ນແຫຼະເນາະ ພີ່ນ້ອງເນາະ. ອີກຢ່າງກໍແບບວ່າຢາກໃຫ້ເພິ່ນເປັນມົກເປັນໃຈ ຕັ້ງໃຈເຮັດວຽກເຮັດງານເນາະ ເພາະວ່າຫຼາຍໆເນາະ ທາງ FC ເພິ່ນກໍຕິດຕາມ ແລະ ເພິ່ນກໍແນະນຳວ່າ ໂອ້ຍເນາະ ທາງມະນາວກັບຜົວໄປອີກບໍ່ດົນບໍ່ນານດອກເນາະ ປະມານ 10 ກວ່າມື້ກໍອາດຊິມາ ມັນຊິຄືຄຳເວົ້າ FC ແຫຼະ ພີ່ນ້ອງເອີຍເນາະ. ຍັງບໍ່ຮອດ 10 ປາຍມື້ ລາວກໍໂທມາໃຫ້ທີມງານເຮົາໄປຮັບ ແລະ ທາງນ້ອງມະນາວກໍໄດ້ ທາງສາວນວນກໍເລີຍວ່າ ບໍ່ຕ້ອງໄປຮັບລາວເນາະ ເພາະວ່າປະໃຫ້ລາວຢູ່ກັບລູກກັບຜົວ ແລະ ກໍຕັ້ງສະຕິທຳງານທຳການຂອງລາວເນາະ. ຖ້າວ່າທາງເຮົາຮັບເນາະ ຫຼືວ່າຕົກລົງໄປຮັບລາວເນາະ ລາວກໍຊິຂຶ້ນລົດມາມື້ວານນີ້ເນາະ ພີ່ນ້ອງເນາະ ຫຼືວ່າຂຶ້ນມາມື້ນີ້ແຫຼະເນາະ ໃຫ້ໄປຮັບມື້ນີ້ແຫຼະ ເພາະວ່າມັນກໍບໍ່ໄກປານໃດ ມັນກໍບໍ່ໄດ້ແຮມມື້ແຮມຄືນດອກ ເພາະວ່າໄລຍະມື້ດຽວເນາະ ແລ້ວກໍລອບບ່າຍໆກໍຮອດເນາະ ພີ່ນ້ອງເອີຍ. ທາງເຮົາສາມຄົນກໍເລີຍຕັດສິນໃຈວ່າບໍ່ໄປຮັບລາວດີກວ່າເນາະ ໃຫ້ລາວເປັນມົກເປັນໃຈ ສູ້ວຽກສູ້ງານກັບລູກກັບຜົວ ກໍເລີຍ ສາວໄລໂທມາມື້ກີ້ນີ້ກະຍັງເວົ້າຢູ່ເນາະ ວ່າມື້ເຊົ້ານີ້ກະນ້ອງມະນາວໂທຫາວ່າຊັ້ນ ໃຫ້ໄປຮັບວ່າຊັ້ນ ກໍເລີຍປະຕິເສດໄປວ່າຊັ້ນ ທາງສາວໄລເພິ່ນເນາະ ເພາະວ່າເພິ່ນມີເຟສມີລາຍຂອງທາງມະນາວເນາະ ປະຕິເສດໄປວ່າບໍ່ຮັບແລ້ວເນາະ ໃຫ້ເຈົ້າຢູ່ກັບລູກກັບຜົວວ່າຊັ້ນ. ກະລຸໂຕນຢູ່ເນາະ ທາງສາວນວນກໍໄດ້ລຸໂຕນຊາດຜົວລາວກໍປານນັ້ນ ເພາະວ່າເພິ່ງຈະໄປ ບາດນີ້ຊິມາເສຍຄ່າຈ້າງລົດຈ້າງຫຍັງຂຶ້ນມາອີກເນາະ. ກໍໄດ້ຍິນແວ່ວໆວ່າຊິໃຫ້ຜົວມາສົ່ງວ່າຊັ້ນ ມາສົ່ງຮອດເຊໂນ ກໍສ່ຳມາຮອດບ້ານລາວຫັ້ນແຫຼະ ໂອ້ຍ ພີ່ນ້ອງເອີຍ. ຖືວ່າຄ່າລົດຄ່າລາງມັນກະຊິແພງຢູ່ເນາະ ປະມານ 3-4 ແສນກໍແພງຢູ່ເນາະ. ທາງທີ່ດີໃຫ້ລາວເກັບເງິນໄປຊື້ກິນຊື້ຢູ່ ຫຼືວ່າໃຊ້ຈ່າຍກັບຜົວດີກວ່າ ດີກວ່າລາວຊິມາເສຍຄ່ານ້ຳມັນລົດເນາະ. ເພາະວ່າຄາວນັ້ນກະລຸ້ນເຮົາກະໄປສົ່ງເຖິງທີ່ ຫຼືວ່າໄປຫາຜົວ ຄາວນັ້ນກະທາງເຮົາກະພາໄປເນາະ. ແຕ່ຄາວນີ້ລາວກໍບອກວ່າໄປຮັບວ່າຊັ້ນເນາະ ໄປຮັບລາວ ກໍເລີຍວ່າ ທາງເຮົາປະຕິເສດລາວກໍຄືຊິບໍ່ມາດອກເນາະ ກໍເລີຍຄິດໄປຈັ່ງຊັ້ນເນາະ ກໍຄືແບບຫາທາງອອກ ຫຼືວ່າທາງທີ່ດີໃຫ້ທາງມະນາວເພິ່ນຫັ້ນແຫຼະ ພີ່ນ້ອງເອີຍເນາະ ບໍ່ແມ່ນວ່າແນວນີ້ແນວນັ້ນດອກເນາະ. ສົງສານຜົວລາວອີກ ວ່າລາວຫາເງິນຫາຄຳກວ່າຊິໄດ້ 3 ແສນ 4 ແສນ ເມຍບັດໄປມາຮອດ 10 ມື້ເນາະ ຊິກັບມາເດ້ ພີ່ນ້ອງເອີຍ. ໂອ້ຍເນາະ ສາເຫດລາວກໍບໍ່ຮູ້ວ່າລາວຊິມາເຮັດຫຍັງຢູ່ບ້ານຢູ່ຊ່ອງເນາະ ເພາະວ່າໄຮ່ນາຕາກ້າກໍຄືເວົ້າແຫຼະ ລາວຫວ່ານແລ້ວ ແລ້ວກໍຄືຊິດຳແລ້ວແຫຼະ ແມ່ກັບນ້ອງຊາຍລາວກໍໄດ້ເນາະ. ເອົາ ຈັ່ງໃດທາງເຮົາກະຄືສະຫຼຸບກັນແລ້ວ ຄືຊິບໍ່ໄປຮັບລາວເນາະ ໃຫ້ລາວຢູ່ກັບລູກກັບຜົວ ແລ້ວກໍຕັ້ງມົກຕັ້ງໃຈເຮັດວຽກງານຄືເວົ້າແຫຼະ ພີ່ນ້ອງເອີຍ. ກະເລື່ອງທາງເອື້ອຍນີ້ເນາະ ຖ້າລາວບໍ່ສະດວກການຄຸຍ ຫຼືວ່ານັ້ນ ກະຄືທາງເຮົາກະຄືຊິບໍ່ໄດ້ໄຖ່ຖາມລາວຕໍ່ເນາະ ກະຄືຊິປະມານນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດຄລິບນີ້ກໍຊິບໍ່ອັນນັ້ນປານໃດເນາະ ພີ່ນ້ອງເອີຍ. ຈັ່ງໃດກໍຝາກພີ່ນ້ອງເດີ FC ປ້າລຸງເບິດສູ່ຜູ້ສູ່ຄົນນະ ກົດໄລກົດແຊຄືເກົ່າຄືເດີມ ຕິດຕາມເນາະ ພີ່ນ້ອງເນາະ. ມື້ນີ້ກໍບໍ່ມີຫຍັງຫຼາຍ ທາງສາວນວນກໍເລີຍວ່າຊິໂທຖາມທາງຜູ້ທີ່ເພິ່ນເປັນໂລກເປັນໄພເນາະ ຂໍຄວາມຊ່ວຍເຫຼືອນະ ພີ່ນ້ອງເອີຍ. ແຕ່ວ່າເພິ່ນກໍບໍ່ສະດວກການເວົ້າການວ່າ ກໍບໍ່ເປັນຫຍັງເນາະ ເຮົາກໍບໍ່ໄດ້ວ່າຫຍັງເພິ່ນເນາະ. ສຳລັບຄລິບນີ້ກໍຊິປະມານນີ້ເນາະ ຂໍຂອບຄຸນຂອບຄຸນ FC ປ້າລຸງເບິດສູ່ຜູ້ສູ່ຄົນເນາະ ທີ່ວ່າເຂົ້າມາຕິດຕາມ ແລະ ກໍຮັບຊົມເນາະ ເຂົ້າມາເປັນກຳລັງແຮງໃຈໃຫ້ທາງສາວນວນສະໝ່ຳສະເໝີ. ສຳລັບຄລິບນີ້ໄປແລ້ວ ພີ່ນ້ອງເອີຍ ຂໍກ່າວຄຳວ່າສະບາຍດີ.